ເສັ້ນທາງຂອງທີມຊາດອາເຈນຕິນາ ສ້າງຜົນງານຍອດຢ້ຽມໃນເສິກບານໂລກປີ 2026 ມາໄດ້ດີຕະຫຼອດ. 7 ເດືອນ 6 ປີ 2026 ອາເຈນຕິນາພົບກັບແອວຈີເຣຍ. ອາເຈນຕິນາເອົາຊະນະແອວຈີເຣຍໄປດ້ວຍ 3 ປະຕູຕໍ່ 0 ແລະ ໃນວັນທີ 23 ເດືອນ 6 ປີ 2026 ອາເຈນຕິນາພົບກັບອອສເຕຣເລຍ. ອາເຈນຕິນາເອົາຊະນະອອສເຕຣເລຍໄປດ້ວຍ 2 ປະຕູຕໍ່ 0. ໃນວັນທີ 28 ເດືອນ 6 ອາເຈນຕິນາພົບກັບຈໍແດນ. ອາເຈນຕິນາເອົາຊະນະຈໍແດນໄປດ້ວຍ 3 ປະຕູຕໍ່ 1. ວັນທີ 4 ເດືອນ 7 ອາເຈນຕິນາພົບກັບເຄບເວີດ. ອາເຈນຕິນາເອົາຊະນະເຄບເວີດໄປດ້ວຍ 3 ປະຕູຕໍ່ 2 ແລະ ວັນທີ 8 ເດືອນ 7 ປີ 2026 ອາເຈນຕິນາພົບກັບອີຢິບ. ອາເຈນຕິນາເອົາຊະນະອີຢິບໄປດ້ວຍ 3 ປະຕູຕໍ່ 2. ໃນວັນທີ 12 ເດືອນ 7 ອາເຈນຕິນາພົບກັບສະວິດເຊີແລນ. ອາເຈນຕິນາເອົາຊະນະສະວິດເຊີແລນໄປດ້ວຍ 3 ປະຕູຕໍ່ 1 ແລະ ວັນທີ 16 ເດືອນ 7 ປີ 2026 ອາເຈນຕິນາພົບກັບອັງກິດ. ອາເຈນຕິນາເອົາຊະນະອັງກິດໄປດ້ວຍ 2 ປະຕູຕໍ່ 1. ທັງເຈັດນັດທີ່ຜ່ານມາ ອາເຈນຕິນາບໍ່ເຄີຍພ່າຍແພ້ໃຫ້ໃຜເລີຍ, ມາພ່າຍແພ້ໃຫ້ສະເປນໃນຮອບຊິງຊະນະເລີດທີ່ຜ່ານມາ. ເຖິງຊິບໍ່ໄດ້ແຊ້ມບານໂລກໄປຄອງ, ແຕ່ກໍຍັງໄດ້ຮອງແຊ້ມໄປຄອງໃນປີ 2026 ນີ້. ເອົາ ແຟນໆອາເຈນຕິນາຄິດເຫັນແນວໃດ? ຄອມເມັນກັນເຂົ້າມາ.